ຖືກຕ້ອງໂຍມແມ່. ນີ້ເປັນບ່ອນທີ່ວ່າໃນຕອນນັ້ນໂຍມແມ່ນຶກພາບໄປນຳເດີ. ຕອນນັ້ນນີ້ພະສາລີບຸດນີ້ມີຫຼານ ຫຼານຊື່ວ່າທີຄະນັກຂະປະລິພາສົກ. ທີ່ວ່າປະລິພາສົກຄືເປັນຜູ້ຄົນ ເປັນຫຼານຂອງພະສາລີບຸດ ແຕ່ວ່ານັບຖືສາສະໜານິຄົນໂຍມແມ່ ຄືບໍ່ແມ່ນນັບຖືພະພຸດທະສາສະໜາແບບນີ້ນະ. ຜູ້ນີ້ທີຄະນັກຂະແປວ່າເລັບຍາວ ເປັນຜູ້ມີເລັບຍາວຢູ່. ມານີ້ຈຸດປະສົງນີ້ເພື່ອມາຢາກຕາມເອົາລຸງກັບໄປບ້ານຫັ້ນນະ ຕາມພະສາລີບຸດເຂົ້າມາ ກໍເລີຍມາເຫັນພະພຸດທະເຈົ້ານັ່ງຢູ່ນີ້. ພະສາລີບຸດນີ້ຖືວີມັນ ພັດນີ້ນະ ພັດພະພຸດທະເຈົ້າຢູ່. ຕອນນັ້ນນີ້ທີຄະນັກຂະນີ້ເຂົ້າມາແລ້ວກໍເວົ້າກັບພຸດທະເຈົ້າ ຢາກສົນທະນານັ້ນ ເວົ້າວ່າ ຂ້ານ້ອຍນີ້ນະ ຂ້າພະເຈົ້ານີ້ບໍ່ເຊື່ອຫຍັງ. ຕັ້ງປະເດັນຂຶ້ນມາແລ້ວເດ້ ພຸດທະອົງກໍເລີຍໃຊ້ການຖາມຍ້ອນກັບໄປ ແລ້ວກໍເປັນການສາທະຍາຍທຳໃຫ້ຟັງເລີຍ. ຖາມຍ້ອນກັບໄປຈັ່ງໃດ? ເມື່ອທີຄະນັກຂະນີ້ເວົ້າວ່າຕົນເອງນີ້ບໍ່ເຊື່ອຫຍັງໃນໂລກນີ້ນະ ກໍເລີຍບອກວ່າ ສິ່ງທີ່ເຈົ້າເວົ້າຄຳວ່າບໍ່ເຊື່ອ ອັນນັ້ນກໍເປັນຄວາມເຊື່ອອີກຢ່າງໜຶ່ງແມ່ນບໍ່? ຖາມກັບຄືນ ກໍແມ່ນບໍ່ ແມ່ນບໍ່? ເພາະສະນັ້ນນີ້ ພຸດທະອົງຕອນນັ້ນຈຶ່ງໄດ້ຮູ້ ພຸດທະອົງນີ້ກ່ອນຈະເທດສະໜາຮູ້ວາລະຈິດຂອງຜູ້ຄົນ ແລ້ວກໍບຸນທີ່ຈະເຖິງເດ້. ຢ່າລືມວ່າຜູ້ຄົນທີ່ເກີດມາໃນຍຸກພຸດທະອົງ ລ້ວນແລ້ວແຕ່ວ່າເປັນຜູ້ທີ່ສັ່ງສົມບາລະມີມາດົນແລ້ວ ພ້ອມເໝືອນກັບດອກບົວທີ່ກຳລັງຜຸດຂຶ້ນມາຈາກນ້ຳນະ ຖືກແສງແດດນີ້ບານຂຶ້ນມາເລີຍ. ເທດສະໜາໃຫ້ທີຄະນັກຂະ ໂດຍໃຊ້ຫຼັກທຳເວທະນາປະລິຄະຫະສູດ. ເວທະນາພາສາບາລີແປເປັນພາສາຂອງເຮົາຄືຄວາມຮູ້ສຶກ ຄວາມຮູ້ສຶກນີ້ເພິ່ນບັນຍາຍເຖິງວ່າ ທີຄະນັກຂະເອີຍ ຄົນເຮົານີ້ນະ ຕັ້ງຢູ່ໃນເວທະນາໜຶ່ງ ເວທະນາທີ່ເອີ້ນວ່າຄວາມຮູ້ສຶກທີ່ວ່າຄວາມສຸກ ເອີ້ນວ່າສຸຂະເວທະນາ. ໂຍມແມ່ສັງເກດໂຕເຮົາເອງເລີຍວ່າ ມື້ໃດກໍຕາມທີ່ເຮົາມີຄວາມສຸກແລ້ວ ເຮົາຈະລືມຄວາມທຸກໄປ ເຫັນບໍ່? ອັນນີ້ຄືເວທະນາຂໍ້ທີໜຶ່ງ ອັນນີ້ທີ່ເພິ່ນເທດສະໜານີ້ ແລະ ຂໍ້ທີສອງ ເອີ້ນວ່າທຸກຂະເວທະນາ. ເມື່ອເຮົາມີຄວາມທຸກນີ້ ວ່າຈະເປັນທຸກໃນຈິດໃຈ ທຸກທາງກາຍນີ້ ຄວາມສຸກມັນຈະອອກຫ່າງໃນຕອນນັ້ນ ມັນຈະຢູ່ນຳກັນບໍ່ໄດ້ເດ້ ໂຍມແມ່ ແມ່ນບໍ່? ເມື່ອໃດທຸກມານີ້ ສຸກຈະຫາຍທັນທີເລີຍ ແມ່ນບໍ່? ແລະ ເພິ່ນນຳສະເໜີຂໍ້ທີສາມ ຄື ອະທຸກຂະມະສຸຂະເວທະນາ ຄືເວທະນາທີສາມນີ້ ຕັ້ງຢູ່ໃນລະຫວ່າງກາງຄວາມສຸກ ແລະ ຄວາມທຸກ. ຖ້າເປັນຫຼັກທຳຄືໃຫ້ເຮົານຶກເຖິງຂໍ້ທີ່ວ່າອຸເບກຂາ ຄືການວາງ ຢູ່ລະຫວ່າງກາງນັ້ນແຫຼະ. ເມື່ອໃດກໍຕາມທີ່ເຮົາເຂົ້າໃຈຊີວິດ ເຂົ້າໃຈທຳມະຊາດແລ້ວ ເມື່ອສຸກພັດມາກໍເປັນເລື່ອງທຳມະດາ ເປັນຊີວິດຈະຕ້ອງໄດ້ພົບ. ເມື່ອທຸກພັດມາກໍ ອໍ ມັນເຂົ້າມາແລ້ວເນາະ ຈັກໜ້ອຍກໍສຸກມາແທນ ສຸກໄປ. ແຕ່ວ່າເພິ່ນໃຫ້ຕັ້ງຢູ່ທັງສາມ ຄືຖ້າເຮົາມີອາລົມກຳນົດສະຕິໄວ້ແລ້ວ ເມື່ອສຸກມາເຮົາກໍຮູ້ ເມື່ອທຸກມາເຮົາກໍຮູ້ ເຮົາຈຶ່ງວາງໄດ້ ແລ້ວກໍຍອມຮັບໄດ້. ເມື່ອສະແດງທຳນີ້ຈົບໄປ ທີຄະນັກຂະປະລິພາສົກ ຫຼານຂອງພະສາລີບຸດນີ້ ບັນລຸເປັນພະໂສດາບັນ. ໂສດາບັນໃນທີ່ນີ້ກໍຄືຕັ້ງໝັ້ນໃນສິນ ບໍ່ຄອນແຄນໄຫວຫວັ່ນ ເຊື່ອໝັ້ນໃນພຸດທະເຈົ້າ ເຊື່ອໝັ້ນໃນພະທຳ ເຊື່ອໝັ້ນໃນພະສົງ ແມ່ນບໍ່ຄອນແຄນລະ ແລ້ວກໍບໍ່ບຽດບຽນ ບໍ່ກະທຳຜິດສິນເລີຍລະ. ອັນນັ້ນຄືບັນລຸໂສດາບັນ. ໃນຊາດນັ້ນຜູ້ນີ້ຈະບໍ່ກັບໄປທຳບາບອີກແລ້ວ. ນັ້ນຄືການບັນລຸ ແລ້ວກໍຖືພະລັດຕະນະໄຕເປັນທີ່ເພິ່ງຕະຫຼອດຊີວິດ. ສ່ວນພະສາລີບຸດທີ່ນັ່ງຖືວີໃຫ້ພຸດທະອົງ ໃນມື້ນັ້ນນີ້ ເປັນມື້ຂຶ້ນ 15 ຄ່ຳ ໄດ້ບັນລຸທຳດ້ວຍບາລະມີທີ່ເຕັມປ່ຽງຢູ່ແລ້ວ ເປັນພະອະລະຫັນໄດ້ມື້ນັ້ນ. ໃນມື້ນັ້ນໃນ 15 ຄ່ຳ ເດືອນ 3 ເອີ້ນວ່າວັນມາຄະບູຊາແມ່ນບໍ່? ເປັນສາມວັນທີ່ສຳຄັນໃນຕົວນີ້ເດີ້. ໜຶ່ງນີ້ເປັນວັນມາຄະບູຊາ ເປັນວັນທີ່ວ່າພະອະລະຫັນນີ້ມາລວມໂຕກັນໂດຍບໍ່ໄດ້ນັດໝາຍ 1250 ອົງ ຢູ່ທີ່ວັດເວລຸວັນທີ່ເຮົາຈະເດີນທາງໄປ. ແລະ ວັນທີສອງ ຄືຕອນນັ້ນນີ້ ພະສາລີບຸດນີ້ ເປັນມື້ທີ່ພະສາລີບຸດນີ້ບັນລຸທຳເປັນພະອະລະຫັນ. ຫຼັງຈາກບັນລຸທຳແລ້ວນີ້ ພຸດທະອົງຈຶ່ງເບິ່ງວ່າ ອໍ ຕອນນີ້ສາລີບຸດກຳລັງສະເຫວີຍຄວາມສຸກຈາກການບັນລຸຕົນເອງ. ພຸດທະອົງຈຶ່ງເຫາະໄປວັດເວລຸວັນ. ຫຼັງຈາກນັ້ນນີ້ ພະສາລີບຸດນີ້ຈຶ່ງຕາມໄປທີຫຼັງ ເຂົ້າໂຮມໃນຫັ້ນ. ແລະ ອີກວັນໜຶ່ງ ທີສາມ ຄືເປັນວັນທີ່ປົງພະຊົນມາຍຸສັງຂານຂອງອົງສຳມາສຳພຸດທະເຈົ້າເດ້ ຢູ່ທີ່ເວສາລີ. ເພິ່ນເວົ້າກັບພະຍາມານວ່າ ອີກ 3 ເດືອນຂ້າງໜ້ານີ້ ເຮົາຕະຖາຄົດຈະສະເດັດເຂົ້າສູ່ປະລິນິບພານ ກໍເປັນວັນດຽວກັນ ສາມວັນທີ່ສຳຄັນ. ເພາະສະນັ້ນໃນສະຖານທີ່ແຫ່ງນີ້ຈຶ່ງເປັນວ່າ ເປັນບ່ອນທີ່ອັກຄະສາວົກເບື້ອງຂວາ ຜູ້ເລີດດ້ວຍປັນຍາ ບັນລຸເປັນພະອະລະຫັນ. ເຮົາມາແລ້ວນ້ອມຈິດນ້ອມໃຈເດີໂຍມແມ່ເດີ ອະທິຖານ. ເຮົາເກີດມາເປັນມະນຸດນີ້ ຫຼືວ່າຄວາມເກີດມາເປັນມະນຸດນີ້ ຜູ້ໃດກໍບໍ່ປາດຖະໜາຄວາມທຸກຫັ້ນແຫຼະໂຍມແມ່. ແຕ່ວ່າຖ້າເກີດມາແລ້ວ ການມີສະຕິປັນຍານີ້ ຍິ່ງເປັນສິ່ງທີ່ວ່າເຮັດໃຫ້ເຮົາປະຄັບປະຄອງຊີວິດໄປໄດ້ດີ. ຖືວ່າໄດ້ເກີດອີກກໍຂໍໃຫ້ມີປັນຍາລ້ຳເລີດເນາະໂຍມແມ່ເນາະ. ເພາະສະນັ້ນນີ້ ມານີ້ເຮົາຈຶ່ງເຖິງແລ້ວ ເຮົາກາບໄຫວ້ສັກກາລະບູຊາແລ້ວ ຈຶ່ງໄດ້ໃຫ້ໂຍມແມ່ອະທິຖານເດີ. ນີ້ເອົາຫົວເຂົ້າໄປແລ້ວອະທິຖານສາທຸ ໃຫ້ມີປັນຍາຕະຫຼອດ. ໂຍມແມ່ຄິດຫຍັງກໍປ່ອງໄປ ແກ້ໄຂບັນຫາຊີວິດໄດ້ ເຂົ້າເຖິງທຳ. ຕໍ່ໄປຕັ້ງໃຈເດີໂຍມແມ່ເດີ.